ສະບາຍດີ ອາຈານສົມສັກ ອິນທາສອນ, ນ້ອງຊື່ ທ້າວເຊິງ ປໍຈາ ຢູ່ຫ້ອງ 2CS2. ມື້ນີ້ນ້ອງຈະມານຳສະເໜີຫົວຂໍ້ທີ່ວ່າ Inflation in Laos ຫຼືວ່າອັດຕາເງິນເຟີ້ໃນປະເທດລາວເນາະ. ເຮົາໄປເບິ່ງກັນເລີຍ. ຂໍ້ທີໜຶ່ງ ຈະແມ່ນຄວາມໝາຍ ແລະ ຄວາມສຳຄັນຂອງອັດຕາເງິນເຟີ້, ສ່ວນຂໍ້ທີສອງແມ່ນຈຸດປະສົງຂອງອັດຕາເງິນເຟີ້, ຂໍ້ທີສາມແມ່ນຂໍ້ມູນອັດຕາເງິນເຟີ້ຂອງລາວ, ຂໍ້ທີສີ່ແມ່ນການວິເຄາະສາເຫດຂອງຄວາມແຕກຕ່າງ, ຂໍ້ທີຫ້າຄືຂໍ້ສະຫຼຸບ ແລະ ຂໍ້ແນະນຳວິທີແກ້ໄຂເນາະ. ເຮົາໄປເບິ່ງຂໍ້ທີໜຶ່ງ. ຂໍ້ທີໜຶ່ງ ຄວາມໝາຍ ແລະ ຄວາມສຳຄັນຂອງອັດຕາເງິນເຟີ້. ຄວາມໝາຍ ມັນໝາຍເຖິງການເພີ່ມຂຶ້ນຢ່າງຕໍ່ເນື່ອງຂອງລະດັບລາຄາສິນຄ້າ ແລະ ການບໍລິການໂດຍທົ່ວໄປໃນໄລຍະເວລາໃດໜຶ່ງ. ເມື່ອເກີດເງິນເຟີ້, ເງິນທີ່ເຮົາມີຢູ່ຈະມີອຳນາດການຊື້ຫຼຸດລົງ, ໝາຍຄວາມວ່າເຮົາຈະສາມາດຊື້ສິນຄ້າ ແລະ ບໍລິການໄດ້ໜ້ອຍລົງ ດ້ວຍຈຳນວນເງິນເທົ່າເກົ່າ. ສ່ວນຄວາມສຳຄັນຂອງອັດຕາເງິນເຟີ້ ແມ່ນຍ້ອນວ່າມັນສົ່ງຜົນກະທົບຕໍ່ເສດຖະກິດ ແລະ ຊີວິດປະຈຳວັນຂອງປະຊາຊົນຢ່າງກວ້າງຂວາງ. ຍົກຕົວຢ່າງຄື ໜຶ່ງ ຜົນກະທົບຕໍ່ຄ່າຄອງຊີບ. ເມື່ອລາຄາສິນຄ້າເພີ່ມຂຶ້ນ, ຄ່າຄອງຊີບຂອງປະຊາຊົນກໍສູງຂຶ້ນນຳ, ໂດຍສະເພາະຜູ້ທີ່ມີລາຍຮັບໄດ້ຄົງທີ່ຈະໄດ້ຮັບຜົນກະທົບຫຼາຍທີ່ສຸດ. ສອງ ຄືຜົນກະທົບຕໍ່ການລົງທຶນ. ອັດຕາເງິນເຟີ້ທີ່ສູງ ແລະ ບໍ່ໝັ້ນຄົງ ສາມາດເຮັດໃຫ້ນັກລົງທຶນຂາດຄວາມໝັ້ນໃຈ ແລະ ລົດການລົງທຶນ. ເຮົາໄປເບິ່ງຂໍ້ທີສອງ. ຂໍ້ທີສອງຄືຈຸດປະສົງຂອງອັດຕາເງິນເຟີ້, ໂດຍຈະມີສີ່ຫົວຂໍ້ດັ່ງນີ້ຄື ຮັກສາສະຖຽນລະພາບລາຄາ ເພື່ອໃຫ້ລາຄາສິນຄ້າ ແລະ ບໍລິການມີຄວາມໝັ້ນຄົງ, ເຮັດໃຫ້ປະຊາຊົນສາມາດວາງແຜນການໃຊ້ຈ່າຍ ແລະ ການລົງທຶນໄດ້ຢ່າງມີປະສິດທິພາບ. ສອງ ສົ່ງເສີມການເຕີບໂຕທາງເສດຖະກິດ. ການມີອັດຕາເງິນເຟີ້ໃນລະດັບທີ່ເໝາະສົມ ສາມາດກະຕຸ້ນການໃຊ້ຈ່າຍ ແລະ ການລົງທຶນ, ເຊິ່ງເປັນປັດໄຈສຳຄັນຕໍ່ການເຕີບໂຕຂອງເສດຖະກິດ. ຂໍ້ທີສາມ ປົກປ້ອງກຳລັງຊື້ຂອງເງິນ ເພື່ອໃຫ້ເງິນຕາຂອງປະເທດມີຄຸນຄ່າ ແລະ ສາມາດຮັກສາກຳລັງຊື້ຂອງປະຊາຊົນໄດ້. ຂໍ້ທີສີ່ ສ້າງຄວາມເຊື່ອໝັ້ນໃຫ້ແກ່ນັກລົງທຶນ. ສະຖຽນລະພາບຂອງລະດັບລາຄາສິນຄ້າ ຈະຊ່ວຍສ້າງຄວາມເຊື່ອໝັ້ນໃຫ້ແກ່ນັກລົງທຶນພາຍໃນ ແລະ ພາຍນອກ, ເຮັດໃຫ້ພວກເຂົາກ້າທີ່ຈະເຂົ້າມາລົງທຶນໃນປະເທດຫຼາຍຂຶ້ນ. ຂໍ້ທີສາມ ອັນນີ້ຈະເປັນຕາຕະລາງຂອງອັດຕາເງິນເຟີ້ໃນແຕ່ລະປີ ແລະ ຈະມີການຄາດຄະເນ. ຂໍ້ມູນອັດຕາເງິນເຟີ້ຂອງລາວ ໃນຊ່ວງປີຜ່ານມາ ໃນປະເທດລາວປະເຊີນກັບບັນຫາອັດຕາເງິນເຟີ້ທີ່ສູງຂຶ້ນຢ່າງຕໍ່ເນື່ອງ. ຍົກຕົວຢ່າງໃນທ້າຍປີ 2022 ຫາ 2023 ເນາະ, ອັດຕາເງິນເຟີ້ຂອງລາວໄດ້ເພີ່ມຂຶ້ນສູງເຖິງ 20 ຫາ 30 ເປີເຊັນ ຕາມຂໍ້ມູນຈາກທະນາຄານແຫ່ງ ສປປ ລາວ ແລະ ອົງການຈັດຕັ້ງສາກົນ, ເຊິ່ງເປັນລະດັບທີ່ສູງກວ່າຫຼາຍເມື່ອທຽບກັບຫຼາຍປະເທດໃນພາກພື້ນ. ການເພີ່ມຂຶ້ນຂອງລາຄາສິນຄ້າອຸປະໂພກບໍລິໂພກ, ນ້ຳມັນເຊື້ອໄຟ ແລະ ອາຫານ ໄດ້ສົ່ງຜົນກະທົບໂດຍກົງຕໍ່ຄ່າຄອງຊີບຂອງປະຊາຊົນລາວ. ໂດຍຂໍ້ທີສາມໝົດເທົ່ານີ້, ໄປຕໍ່ຂໍ້ທີສີ່. ຂໍ້ທີສີ່ນີ້, ໂຕນີ້ຈະເປັນກຣາຟຂອງແຕ່ລະປີທີ່ມີຄວາມແຕກຕ່າງກັນ ແລະ ປີ 2025 ຍັງບໍ່ທັນໝົດ, ຄາດຄະເນວ່າປະມານ 18 ຈຸດປາຍນີ້. ຈະມີສາມຫົວຂໍ້ຍ່ອຍຄື ໜຶ່ງ ການປ່ຽນແປງຂອງອັດຕາເງິນເຟີ້ລວມ, ສອງ ຜົນກະທົບຈາກການອ່ອນຄ່າຂອງເງິນກີບ, ສາມ ຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ. ໜຶ່ງ ກໍຄືການປ່ຽນແປງຂອງອັດຕາເງິນເຟີ້ລວມເນາະ. ໃນຊ່ວງປີ 2020 ຫາ 2025 ນີ້ ປະເທດຂອງເຮົາໄດ້ປະເຊີນກັບການເພີ່ມຂຶ້ນຂອງອັດຕາເງິນເຟີ້ຢ່າງຕໍ່ເນື່ອງ. ໃນປີ 2020 ອັດຕາເງິນເຟີ້ຢູ່ໃນລະດັບທີ່ຄ່ອນຂ້າງຕ່ຳ, ເຊິ່ງສ່ວນໜຶ່ງແມ່ນຍ້ອນຜົນກະທົບຂອງການລະບາດຂອງພະຍາດໂຄວິດ-19 ທີ່ເຮັດໃຫ້ເສດຖະກິດຊ້າລົງ ແລະ ຄວາມຕ້ອງການບໍລິໂພກຫຼຸດລົງ. ແຕ່ພາຍຫຼັງປີ 2021 ເປັນຕົ້ນມາ, ອັດຕາເງິນເຟີ້ໄດ້ເລີ່ມເພີ່ມຂຶ້ນຢ່າງໄວວາ, ສາເຫດຫຼັກມາຈາກການເພີ່ມຂຶ້ນຂອງລາຄານ້ຳມັນເຊື້ອໄຟຕະຫຼາດໂລກ, ລາຄາອາຫານທີ່ສູງຂຶ້ນ ແລະ ອ່ອນຄ່າຂອງເງິນກີບ. ເຖິງແມ່ນວ່າລັດຖະບານໄດ້ມີມາດຕະການຄວບຄຸມບາງຢ່າງ, ແຕ່ຍ້ອນປັດໄຈພາຍນອກທີ່ບໍ່ສາມາດຄວບຄຸມໄດ້ຫຼາຍຢ່າງ ເຊັ່ນ ຄວາມຂັດແຍ່ງລະຫວ່າງຣັດເຊຍ ແລະ ຢູເຄຣນ ທີ່ສົ່ງຜົນກະທົບຕໍ່ລະບົບຕ່ອງໂສ້ການສະໜອງທົ່ວໂລກ ໄດ້ເຮັດໃຫ້ການຄວບຄຸມລາຄາສິນຄ້າເປັນໄປໄດ້ຍາກ. ຂໍ້ທີສອງ ຄື ຜົນກະທົບຈາກການອ່ອນຄ່າຂອງເງິນກີບ. ການອ່ອນຄ່າຂອງເງິນກີບທຽບກັບສະກຸນເງິນຕ່າງປະເທດທີ່ສຳຄັນ ເຊັ່ນ ເງິນບາດ, ເງິນໂດລາ ເປັນປັດໄຈທີ່ສຳຄັນທີ່ເຮັດໃຫ້ອັດຕາເງິນເຟີ້ໃນ ສປປ ລາວ ສູງຂຶ້ນຢ່າງຕໍ່ເນື່ອງ, ເນື່ອງຈາກ ສປປ ລາວ ເປັນປະເທດທີ່ຕ້ອງນຳເຂົ້າສິນຄ້າອຸປະໂພກບໍລິໂພກ, ນ້ຳມັນເຊື້ອໄຟ ແລະ ວັດຖຸດິບຕ່າງໆເປັນຈຳນວນຫຼາຍ. ການອ່ອນຄ່າຂອງເງິນກີບໄດ້ເຮັດໃຫ້ຕົ້ນທຶນການນຳເຂົ້າສູງຂຶ້ນ. ສາເຫດຫຼັກແມ່ນມາຈາກການຂາດດຸນບັນຊີເດີນສະພັດຢ່າງຕໍ່ເນື່ອງ, ໜີ້ສິນຕ່າງປະເທດທີ່ສູງ ແລະ ການຂາດແຄນເງິນຕາຕ່າງປະເທດໃນລະບົບເສດຖະກິດ. ຂໍ້ທີສາມ ຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນເນາະ. ການເພີ່ມຂຶ້ນຂອງອັດຕາເງິນເຟີ້ໃນຊ່ວງປີ 2025 ໄດ້ສົ່ງຜົນກະທົບຢ່າງໜັກຕໍ່ຊີວິດການເປັນຢູ່ຂອງປະຊາຊົນ, ໂດຍສະເພາະຜູ້ທີ່ມີລາຍໄດ້ໜ້ອຍ ແລະ ລາຍໄດ້ປານກາງ. ຈະມີສາມຫົວຂໍ້ຍ່ອຍດັ່ງນີ້ຄື ຕົ້ນທຶນການຄອງຊີບສູງຂຶ້ນ ຄືລາຄາອາຫານ, ນ້ຳມັນເຊື້ອໄຟ, ຄ່າຂົນສົ່ງ ແລະ ຄ່າໃຊ້ຈ່າຍພື້ນຖານອື່ນໆທີ່ເພີ່ມຂຶ້ນ ໄດ້ເຮັດໃຫ້ຕົ້ນທຶນການຄອງຊີບສູງຂຶ້ນຢ່າງຫຼວງຫຼາຍ, ເປັນພາລະແກ່ຄອບຄົວ. ສ່ວນຂໍ້ທີສອງຍ່ອຍ ຜົນກະທົບຕໍ່ທຸລະກິດຂະໜາດນ້ອຍ. ທຸລະກິດຂະໜາດນ້ອຍ ແລະ ຂະໜາດກາງ ໄດ້ຮັບຜົນກະທົບຈາກຕົ້ນທຶນວັດຖຸດິບທີ່ສູງຂຶ້ນ ແລະ ລູກຄ້າທີ່ມີກຳລັງຊື້ຫຼຸດລົງ, ເຊິ່ງອາດນຳໄປສູ່ການຕະຫຼາດກຳໄລ, ເຊິ່ງອາດນຳໄປສູ່ການຫຼຸດກຳໄລ. ຂໍ້ທີສາມຍ່ອຍ ຄວາມບໍ່ໝັ້ນຄົງທາງເສດຖະກິດ. ການເພີ່ມຂຶ້ນຂອງອັດຕາເງິນເຟີ້ ສ້າງຄວາມບໍ່ໝັ້ນຄົງທາງເສດຖະກິດ ແລະ ເຮັດໃຫ້ປະຊາຊົນມີຄວາມກັງວົນກ່ຽວກັບອະນາຄົດ, ເຊິ່ງອາດສົ່ງຜົນກະທົບຕໍ່ການລົງທຶນ ແລະ ການບໍລິໂພກ. ສ່ວນຂໍ້ທີຫ້ານີ້ ຈະເປັນການສະຫຼຸບ ແລະ ວິທີແກ້ໄຂເນາະ. ການສະຫຼຸບແລ້ວ, ອັດຕາເງິນເຟີ້ເປັນສິ່ງທີ່ທ້າທາຍທີ່ສຳຄັນຕໍ່ເສດຖະກິດລາວ ແລະ ຕໍ່ຊີວິດການເປັນຢູ່ຂອງປະຊາຊົນ. ການແກ້ໄຂບັນຫານີ້ຮຽກຮ້ອງໃຫ້ມີມາດຕະການທີ່ຄົບວົງຈອນ ແລະ ມີການປະສານງານທີ່ດີຈາກທຸກພາກສ່ວນ. ໂດຍຂ້າພະເຈົ້າໄດ້ແບ່ງມີວິທີການແກ້ໄຂເນາະ ຈະມີສາມຂໍ້ຍ່ອຍດັ່ງນີ້ຄື ນະໂຍບາຍການເງິນທີ່ເຂັ້ມງວດ. ໂດຍນະໂຍບາຍການເງິນທີ່ເຂັ້ມງວດ, ທະນາຄານແຫ່ງ ສປປ ລາວ ຄວນສືບຕໍ່ໃຫ້ໃຊ້ນະໂຍບາຍການເງິນທີ່ເຂັ້ມງວດ ເພື່ອຄວບຄຸມປະລິມານເງິນໃນລະບົບເສດຖະກິດ ເຊັ່ນ ການປັບຂຶ້ນອັດຕາດອກເບ້ຍນະໂຍບາຍເພື່ອຊ່ວຍດຶງດູດເງິນຝາກ ແລະ ຫຼຸດຜ່ອນການໃຊ້ຈ່າຍທີ່ບໍ່ຈຳເປັນ. ສອງ, ສົ່ງເສີມການຜະລິດພາຍໃນປະເທດ ແລະ ຫຼຸດຜ່ອນການນຳເຂົ້າ. ລັດຖະບານຄວນມີນະໂຍບາຍສະໜັບສະໜູນການຜະລິດສິນຄ້າທີ່ຈຳເປັນພາຍໃນປະເທດ ເພື່ອຫຼຸດຜ່ອນການເພິ່ງພາການນຳເຂົ້າ ເຊັ່ນ ການສະໜອງທຶນເຕັກໂນໂລຊີ ແລະ ການຝຶກອົບຮົມໃຫ້ແກ່ຊາວກະສິກອນ ແລະ ຜູ້ປະກອບການ. ສາມ, ການຄຸ້ມຄອງອັດຕາແລກປ່ຽນໃຫ້ມີສະຖຽນລະພາບ. ທະນາຄານແຫ່ງ ສປປ ລາວ ຄວນມີມາດຕະການທີ່ເໝາະສົມເພື່ອຮັກສາສະຖຽນລະພາບອັດຕາແລກປ່ຽນເງິນກີບ ເຊັ່ນ ການແຊກແຊງ ຕະຫຼາດແລກປ່ຽນເງິນຕາເມື່ອຈຳເປັນ ແລະ ສ້າງຄວາມໝັ້ນໃຈໃຫ້ແກ່ນັກລົງທຶນ. ໂດຍບົດພຣີເຊັນຂອງຂ້າພະເຈົ້າຈົບພຽງແຕ່ເທົ່ານີ້. ກ່ອນອື່ນຂໍຂອບໃຈອາຈານທີ່ຮັບຟັງຮັບຊົມມາຮອດນີ້. ຂໍຂອບໃຈອາຈານ.